ໃຊ່ ເຜົາໃຫ້ກະປາລົງປອດ. ເພິ່ນປະສານງານແລ້ວ ມາປະຮັບກັນຢູ່ໝ່ອງເກົ່າເຈົ້າແຫຼະ ໝ່ອງເກົ່າກັບສານອ້າຍເຈົ້າແຫຼະ ມາບຸນ. ໂດຍ ດຽວຊິແຊັດບອກເດີເນາະ ຕອນນີ້ກໍກຳລັງຊິເຂົ້າປ້ຳນະເຈົ້າ. ສົງໄສກຳລັງຊິໄປນະນີ້ ພົງມະເທບກໍໄດ້ ເພາະວ່າຢູ່ໃສນີ້? ຢູ່ເຮືອນ ອອກມາແຕ່ປາສາດ. ອໍ ວ່າເປັນຕາຢ້ານ ອອກມາແຕ່ປາສາດ. ໂດຍ ສະບາຍດີເດີ ສະບາຍດີລຸງໜວດ ສະບາຍດີ. ຂ້ອຍກຳລັງນີ້ແຫຼະ ມາຕັ້ງລຳລໍຖ້າທັງໄອ້ທີມງານ ທັງໄອ້ກະດູກອ້າຍເຈົ້າແຫຼະ ກຳລັງ ເພິ່ນຢູ່ມຸກດາຫານຢູ່ຕອນນີ້. ຈັ່ງໃດ ຕິດຕໍ່ເພິ່ນກຳລັງຂ້າມມາບໍ່? ໂດຍ ແມ່ນ. ນີ້ແຫຼະ ກຳລັງ ຂ້າມມາ ກຳລັງລໍຮັບທີມງານເນາະ. ໂດຍ ມາ. ຕົວນີ້ແຍກອັນຕະລາຍເດ້ຕົວນີ້. ໄປພີ່ນ້ອງເອີຍ ຕອນນີ້ເວລາ 10 ໂມງເຄິ່ງພໍດີ ແລ້ວວຽກແລ້ວງານທາງດ້ານຄອບຄົວບ່າວບຸນກໍໄດ້ພີ່ນ້ອງເອີຍເນາະ. ກຳລັງຊິມຸ່ງໜ້າໄປດ່ານມິດຕະພາບໄທລາວ ມຸກດາຫານ ສະຫວັນນະເຂດເດີພີ່ນ້ອງເດີ ໄປຕ້ອນຮັບທາງພີ່ດຳພູທອນພີ່ນ້ອງເອີຍ ພີ່ດຳໃຈດີ ຄົນໃຈດີ ຈາກຝັ່ງໄທເນາະ ຈາກປະທຸມທານີພີ່ນ້ອງເອີຍເນາະ. ຄົນປະທຸມທານີເນາະ. ເປັນຄົນຄົນໜຶ່ງເນາະ ເປັນບຸກຄົນຄົນໜຶ່ງທີ່ມີພະຄຸນກັບບ່າວບຸນພີ່ນ້ອງເອີຍ ທີ່ເພິ່ນໄດ້ຊ່ອຍທາງບຸນ ຊ່ອຍເອົາກະດູກອ້າຍບຸນມາປີທີ່ແລ້ວພີ່ນ້ອງເອີຍເນາະ ຊິຮອດປີແລ້ວພີ່ນ້ອງເອີຍເນາະ. ກໍເລີຍລາວຊິມາຢ້ຽມມາຢາມຢູ່ບ້ານຢູ່ຊ່ອງເນາະ ຢູ່ລາວຊິມາຢ້ຽມຢູ່ ສປປ ລາວເນາະ ເຮົາກໍຕ້ອງ ຕ້ອນຮັບເນາະ ຕ້ອນຮັບເພິ່ນໃຫ້ພີ່ນ້ອງເອີຍເນາະ. ຢ່າງໜ້ອຍກໍໄປຮັບລາວບ່ອນຂ້າມເລີຍຊະພີ່ນ້ອງເອີຍເນາະ. ແລ້ວຕິດຕໍ່ທາງທີມງານອີກເທື່ອໜຶ່ງເນາະ ໜ້າຈະມາກັບລົດບ່າວຕຽງຫັ້ນແຫຼະພີ່ນ້ອງເອີຍ. ແຕ່ທາງພີ່ດຳເພິ່ນກໍເວົ້າຫຍອກບຸນວ່າຢາກໃຫ້ບຸນແລ້ວມາຮັບ ຂາກັບ ຂາກັບເນາະ ຂາກັບຊິໄປສົ່ງລາວພີ່ນ້ອງເອີຍ. ຂາກັບຈັ່ງແກ່ເຂົ້າແກ່ນ້ຳກໍໄປສົ່ງໃຫ້ລາວຢູ່ຝັ່ງໄທເລີຍ. ແມ່ນ ເປັນຄັ້ງແລກຂອງບ່າວບຸນສາລະວັນເດ້ນີ້ເນາະ. ແມ່ນ ບໍ່ເຄີຍຂ້າມພຸ້ນຈັກເທື່ອເດ້ນີ້ພີ່ນ້ອງ. ບໍ່ເຄີຍຂ້າມຈັກເທື່ອໄດ໋ພີ່ນ້ອງເອີຍ. ເດີ ຄັ້ງແລກຂອງບຸນຄືກັນເດ້ນີ້ ຂີ່ລົດຂ້າມໄທນີ້. ເສັ້ນທາງອາຊຽນເດ້ນີ້ເນາະ. ລຽວຊະ ໄປ ເອົາ ໄປແລ້ວພີ່ນ້ອງເອີຍເນາະ ໄດ້ເວລາແລ້ວເດີເນາະ. ຕັດພາບມາທາງພີ້ບາດທີນີ້ ຢູ່ໜ້າດ່ານມິດຕະພາບໄທລາວ ພີ່ນ້ອງເອີຍ ສະຫວັນນະເຂດ ມຸກດາຫານເນາະ. ເຮົາກໍຊິຊະລໍແທ້ນີ້ເນາະ. ແມ່ນ ພຸ້ນແຫຼະ ຖ້າຢູ່ກົກໄມ້ກົກຕອກຖ້າ ເພາະວ່າໄປເພິ່ນບໍ່ໃຫ້ຈອດລົດດົນເນາະ. ແຖວນີ້ຖ້າເນາະ ແຖວນີ້ບໍ່ ແຖວນີ້ເນາະ. ດຽວຕິດຕໍ່ຫາທາງອ້າຍເພິ່ນຕື່ມອີກພີ່ນ້ອງ. ທາງພີ່ດຳເພິ່ນນີ້ ເພິ່ນຊິຈອດລົດໄວ້ດ່ານ ແລ້ວກະຊິຂ້າມມານຳເຂົາບ່າວຕຽງເນາະ ເພາະວ່າຊິຂ້າມໄປເອົາກະ ມັນກະເທີນນະພີ່ນ້ອງເອີຍ. ທາງບ່າວບຸນເພິ່ນກະເພື່ອຊິປ້ຳນັ້ນປ້ຳນີ້ ຢ້ານມັນຊ້າເນາະ. ແມ່ນ ພໍດີໃຫ້ມາກັບບ່າວຕຽງກ່ອນກໍໄດ້ ລອບເພິ່ນກັບບ້ານກ່ອນ ຈັ່ງຂ້າມໄປສົ່ງເພິ່ນນຳກັນອີກ ພີ່ນ້ອງເອີຍ. ແມ່ນ ເອົາ ທັກທາຍສະບາຍດີ ສະບາຍດີ ບັນຍາກາດຕອນເຊົ້າໆເດີເນາະ. ບໍ່ເຊົ້າໄດ໋ພີ່ນ້ອງເອີຍ 10 ໂມງເຄິ່ງແລ້ວຕອນນີ້. ເອົາ ຊະລໍຖ້າຢູ່ນີ້ກ່ອນ ນຳເພິ່ນຂ້າມມາແລ້ວບໍ່ພີ່ນ້ອງເອີຍ. ການທີ່ນຳກະດູກກະດ້ຽວມານີ້ ກະຕ້ອງມີໃບແຈ້ງເສຍຊີວິດເດ້ເນາະ ໃບແຈ້ງຕາຍ ໃບແຈ້ງອັນນັ້ນຄັກແນ່ເດ້ພີ່ນ້ອງເອີຍ. ບໍ່ແມ່ນວ່າຊິລຸ່ມໆລ່ຳຂ້າມມາໂລດເດ້ ອັນນີ້ກະໄດ້ເນາະ. ປຶບ ເອົາ ຊະລໍຖ້າຢູ່ນີ້ ລັກປ້ອມ ລໍຕັ້ງປ້ອມຖ້າຢູ່ນີ້ແຫຼະພີ່ນ້ອງເອີຍ. ແມ່ນ ຈັກຍາມໃດ ຈັກເພິ່ນຊິຂ້າມມາຈັກໂມງເນາະ. ດຽວຊິໃຫ້ທາງບ່າວບຸນເພິ່ນຕິດຕໍ່ໂທຫາ ເດີ ຕິດຕໍ່ຖາມເພິ່ນກ່ອນພີ່ນ້ອງເອີຍ. ເບິ່ງພີ່ນ້ອງເອີຍ ໂທ ບ່າວຍາວສົ່ງສຽງມາແລ້ວ. ໂອ້ຍ ບ່າວບຸນ ອັນ ຈັກໜ່ອຍເດີເນາະ ເພາະວ່າຕຽງກຳລັງມານຳຫຼັງ. ຮອດແລ້ວບໍ່? ຮອດມາຖ້າອ້າຍເພິ່ນຢູ່ດ່ານແລ້ວບໍ່? ມາຮັບເອົາເດີ ມາຖ້າຮັບເອົາເດີ ເຂົາຈະກ່ຽວເຂົ້າ. ໂດຍ ບ່າວຍາວນີ້ແຫຼະ ຕັ້ງລຳ ຖອຍກົ້ນລົດລໍຖ້າຢູ່ນີ້ແຫຼະ ຮົ່ມໄມ້ນີ້ ຮົ່ມໄມ້ຮົ່ມຕອກແຖວນີ້ແຫຼະເນາະ. ໃກ້ເດີນທາງ ຫຼືວ່າຂຶ້ນລົດຂຶ້ນລາງກະ ແຊັດບອກແດ່ເດີ ຈະໄດ້ນຳຂະບວນໄປນຳກັນນີ້ແຫຼະ ຕ້ອນຮັບຜີດຳ ຫຼືວ່າຕ້ອນຮັບໄອ້ອັດຖິຂອງອ້າຍຂອງເຈົ້າເດີ. ເອົາ ພີ່ນ້ອງເອີຍເນາະ ກຳລັງລໍຖ້າທາງບ່າວຕຽງເນາະ ໜ່ວຍກູ້ໄພຂ້າມແລ້ວບໍ່ເນາະ? ທາງໄອ້ອາໂຍດເດ້ ມູນນິທິພົມມະເທບຂ້າມໄປແລ້ວບໍ່? ເອົາ ພີ່ນ້ອງເອີຍເນາະ ລໍຖ້າ ຢ່າງໜ້ອຍໆກະ ເຮົາກະມາຮັບລາວເນາະ ທັງຜີດຳກໍໄດ້ ໃນໃຈກໍຢາກຂ້າມລົດຂັບໄປພຸ້ນລະ ພີ່ນ້ອງເອີຍເນາະ ແຕ່ກະໄວ້ຂາກັບກ່ອນເນາະ ເພາະວ່າທາງອ້າຍດຳກໍຍັງຊິມານຳທີມງານຢູ່ ນຳບ່າວຕຽງຢູ່ ຫຼືວ່າພົມມະເທບຢູ່ ພີ່ນ້ອງເອີຍ. ຖ້າວ່າມັນລົດເຕັມລົດຫຍັງ ຍັງວ່າເຮົາຂ້າມ ຈຳເປັນຕ້ອງຂ້າມໄປເນາະ. ຕື່ນເຕັ້ນຢູ່ເດ້ ບຸນກໍໄດ້ ພີ່ນ້ອງເອີຍເນາະ ຄັ້ງແລກໃນຊີວິດຊິຂ້າມລົດຂ້າມໄທກໍໄດ້ ໃຈວິວໆຢູ່ຂ້ອຍ ແບບວ່າເຮົາມາຮັບແບບນີ້ນະ ຄິດເຫັນພາບອັດຖິບໍ່ ເພິ່ນເອີ້ນ ພີ່ນ້ອງເອີຍເນາະ ອັດຖິ ຫຼືວ່າກະດູກ ແມ່ນ ຕິດລົດຕິດລາງມາ ນັ່ງຂ້າງຫຼັງເຮົາມາ ຄິດນະ ຄິດແບບວ່າ ຄ້າຍໆແບບວ່າອ້າຍນຸ່ງເພິ່ນນັ່ງຂ້າງຫຼັງມານະເນາະ ໂດຍ ແຕ່ວ່ານີ້ບັດເປັນແຄ່ວິນຍານ ພີ່ນ້ອງເອີຍ ເປັນແຄ່ຜົງກະດູກເນາະ ໄດ້ກັບບ້ານ. ໂອ້ຍ ຄືເຫັນເພງເພງໜຶ່ງເລີຍຂ້ອຍກໍໄດ້ ໂດຍ ເພງອີ່ຫຍັງເກາະ ຂອງວົງຫຍັງ ພົງສິດຄຳພີບໍ່ ຫຼືວ່າແອັດຄາຣາບາວບໍ່ ພີ່ນ້ອງເອີຍ ກັບບ້ານແຄ່ຜົງກະດູກຫັ້ນນະ ເນາະ ໄປເຮັດວຽກເຮັດງານ ສູ້ວຽກສູ້ງານຢູ່ຕ່າງປະເທດເນາະ ຫຼາຍຟ້າຫຼາຍປີ ກັບມາແຄ່ພຽງກະດູກນະບໍ່? ບໍ່ແມ່ນເດ້ເນາະ ບໍ່ແມ່ນຄາຣາບາວເດ້ເນາະ ມີຫຍັງເກາະ ອ້ອຍຫຍັງເກາະ ອ້ອຍສະທ້ອນບໍ່ ຫຍັງວະ ນັກຮ້ອງຫຍັງວະນີ້ແຫຼະ. ຂ້ອຍຄິດເຫັນຢູ່ ໄປສູ້ວຽກສູ້ງານຕ່າງແດນນະ ໂດຍ ແລ້ວກໍບໍ່ມີໂອກາດໄດ້ມາບ້ານມາເຮືອນ ແລ້ວທີນີ້ໄດ້ກັບມາແລ້ວ ພີ່ນ້ອງເອີຍ ມາກະດ້ວຍຜົງກະດູກຄືເພິ່ນວ່າຫັ້ນແຫຼະເນາະ ໂດຍ ເຮັດຈັ່ງໃດຊະພີ່ນ້ອງເອີຍ ໂດຍ ແມ່ນ ຂໍສະແດງຄວາມເສຍອົກເສຍໃຈກັບຄອບຄົວຂອງຜູ້ເຄາະຮ້າຍເນາະ ໂດຍ ເຮັດຈັ່ງໃດຊະພີ່ນ້ອງເອີຍ ເບິດບຸນເພິ່ນສ່ຳນີ້ເນາະ ແມ່ນ ເພິ່ນຢູ່ນຳເຮົາໄດ້ສ່ຳນີ້ ເຮັດຈັ່ງໃດຊະ ເນາະ ເພິ່ນໄປເຮັດວຽກຢູ່ໄທນີ້ເປັນ 20 ປີພຸ້ນແຫຼະເນາະ ແມ່ນ ຂ້ອຍກໍບໍ່ເຄີຍເຫັນໜ້າລາວຈັກເທື່ອ ບໍ່ຮູ້ຊ້ຳວ່າ ຂ້ອຍກໍເຫັນແບບແວບໆຜ່ານໆ ແຕ່ເກົ່າ ເຫັນແບບບໍ່ຄ່ອຍ ລາວບໍ່ຄ່ອຍໄດ້ຢູ່ບ້ານນະ ເປັນຜູ້ທີ່ມີພະຄຸນກັບເຂົາບ່າວບຸນໄດ໋ ເພາະວ່າລາວເອົາລົດກະບະຄັນເກົ່າຂອງບ່າວບຸນຕະກີ້ພຸ້ນ ໂອ້ ວີໂກ້ກັບ ວີໂກ້ຕ່ຳນະບໍ່? ວີໂກ້ຕ່ຳໆ ວີໂກ້ແຄັບລາວຕະກີ້ ທີ່ວ່າລຸຍຕະກີ້ນະ ວີໂກ້ຕ່ຳນະບໍ່? ແມ່ນ ໄດ້ວຽກໄດ້ງານ ພວກເຮົາໄດ້ວຽກໄດ້ງານນຳ ຍ້ອນລົດຄັນນັ້ນແຫຼະ ລາວເອົາໃຫ້ມາແລ່ນກ່ອນ ແລ້ວກະບ່າວບຸນກໍໄດ້ມີເງິນມີຫຍັງ ໄດ້ເງິນດຳເງິນເດືອນ ແລ້ວກະເຮັດໃຫ້ອັນວ່າ ຍ້ອນລົດຄັນນັ້ນແຫຼະ ໂດຍ ແລ້ວກະມີຂາຍລາວໄປ ຂາຍອອກ ຂາຍລົດຄັນນັ້ນອອກ ໂດຍ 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 ແລ້ວກະໃຫ້ອັນເຄຣດິດນ້ອງນະ ພີ່ນ້ອງ ບໍ່ໄດ້ເກັບເງິນເກັບຄຳ ມີແຕ່ມີນຳກະຈ່າຍນຳລາວວ່າ ໂດຍ ຈັກຄົບບໍ່ຄົບແລ້ວພີ່ນ້ອງເອີຍ ຄືຊິຄົບແລ້ວແຫຼະ ຕາມເບິ່ງເນາະ ບ່າວບຸນເພິ່ນຈ່າຍໃຫ້ ນັ້ນແຫຼະ ເອົາ ບັດນີ້ແຫຼະພີ່ນ້ອງ ຊິໄດ້ເຫັນຄອບຄົວຂອງເພິ່ນເນາະ ໄດ້ມາຕ້ອນຮັບເນາະ ຢູ່ບ້ານພຸ້ນແຫຼະພີ່ນ້ອງ ຢູ່ປ່າຊ້າເນາະ ແມ່ນ ເພາະວ່າເພິ່ນບໍ່ໄດ້ເອົາເຂົ້າບ້ານເດ້ ຕ້ອງຜ່ານບ້ານຢູ່ແລ້ວ ແຕ່ວ່າເຮົາບໍ່ໄດ້ຈອດເນາະ ຕ້ອງເອົາໄປ ແມ່ນ ຕ້ອງເລີຍເຂົ້າ ເລີຍເຂົ້າປ່າຊ້າເລີຍ ປ່າຊ້າໄປເລີຍພີ່ນ້ອງເອີຍ ຄືພີ່ຊາຍຂອງບຸນນະ ເອົາໄວ້ຢູ່ນາພີ່ນ້ອງເອີຍເນາະ ທາງສະພໍ່ເອົາໄວ້ນາ ເພາະວ່າກ່ອນອ້າຍບຸນເສຍ ເພິ່ນກະສັ່ງຄວາມໄວ້ນະ ຊິມາຢູ່ນາ ຂໍໄປເຮັດວຽກອີກປີໜຶ່ງກ່ອນເນາະ ແລ້ວກະເລີຍເກີດອຸບັດຕິເຫດເສຍຊີວິດກ່ອນ ພໍເລີຍນຶກເຖິງຄຳທີ່ເພິ່ນເວົ້າໄວ້ຫັ້ນນະ ຊິອອກໄປຫາເງິນອີກປີໜຶ່ງ ແລ້ວຊິມາຢູ່ນາເຮັດນາຫັ້ນນະພີ່ນ້ອງ ພໍ່ກໍເລີຍເອົາປະຢູ່ນາພຸ້ນແຫຼະ ຫາກໍໄດ້ປີໜຶ່ງ ບໍ່ຮອດປີຊ້ຳບໍ່ຈັກເນາະ ຍັງຢູ່ ຍັງ ພວກຊ່ວງເດືອນ 4 ເດືອນ 5 ພຸ້ນມັ້ງ ເພາະວ່າເຮົາໄປຊ່ວງນັ້ນນັ້ນ ນາເຈົ້ານະມັນແຫ້ງແລ້ງເດ້ ແມ່ນໆໆ ຊ່ວງຕໍ່ເຟືອງຫ້າວໆ ຄວັນກຸ້ມໆ ແມ່ນໆໆ ຊ່ວງເຮົາພາກັນໄປຕອນນັ້ນ ພຸ້ນແຫຼະພີ່ນ້ອງ ຄົບຮອບ 3 ປີພຸ້ນແຫຼະເນາະ ຊິໄດ້ເຮັດບຸນໃຫ້ເພິ່ນອີກເທື່ອໜຶ່ງ ທາງອ້າຍຊາຍກໍໄດ້ ທາງບຸນຄືກັນເນາະ 3 ປີເຮັດບຸນເທື່ອໜຶ່ງ 3 ປີພຸ້ນແຫຼະ ບ້ານເຮົາ ຖ້າເສຍຊີວິດແບບວ່າແບບນີ້ນັ້ນ ຄົບ 3 ປີຈັ່ງໄດ້ເຮັດໃຫ້ເພິ່ນເນາະ ໂດຍ ຖ້າຢູ່ເດີພີ່ດຳເດີ ພີ່ດຳພູທອນ ເພິ່ນຕິດຕາມຄລິບຂະໜາດໃດພີ່ນ້ອງເອີຍເນາະ ທາງອ້າຍເພິ່ນນີ້ ປາດ ຕົບເບັດໄປນຳ ເບິ່ງຄລິບໄປນຳ ເພິ່ນເປັນນັກກິລາຕໍ່ແຂ່ງຕົບເບັດເດ້ ໄປ ບວ່າຕົກເບັດແລ້ວກໍຊັ່ງນ້ຳໜັກເອົາ. ໂອ້ ໃຜໄດ້ປາເທົ່າໃດຊັ່ງນ້ຳໜັກ ແລ້ວກໍ ໃຜໄດ້ຫຼາຍ ມີລາງວັນ. ໂອ້ ເປັນແສນບາດກໍມີເດ້. ໄດ້ປາ 50,000 ໄດ້ປານຳ ໄດ້ອັນລາງວັນນຳອີກ. ແມ່ນ ແລ້ວແຕ່ເພິ່ນຊິຈັດງານຂຶ້ນມາລະ ລາງວັນເທົ່ານັ້ນເທົ່ານີ້ຫັ້ນນະ. ໂອ້ ອີງຕາມງານລາວວ່າ. ຄັກແລ້ວຊະພີ່ນ້ອງ. ເພິ່ນເລົ່າປະຫວັດໃຫ້ຂ້ອຍຟັງເບິດ ເພິ່ນຮອດມຸກດາຫານລອດເສຍກໍໄດ້. ເນາະ ກະມື້ນີ້ເຮົາກໍໄດ້ເຂົ້າໄປຢ້ຽມທາງຈຸພໍ່ຮຽບຮ້ອຍເນາະ ປະມານ 10 ນາທີກີ້ນີ້ພີ່ນ້ອງເອີຍ. ໂດຍ ເນາະ 10 ນາທີ ອັບເດດອາການຕູ້ພໍ່ກະຄ່ອນຂ້າງຈະດີຂຶ້ນເນາະ. ໂດຍ ໜ້າຕາລາວກະຖືວ່າມີມິດເລືອດຂຶ້ນມາ. ໂດຍ ຕາທີ່ວ່າ 1 ເດືອນກະໄຄແດ່ວ່າຊັ້ນ. ໄຄແດ່ ຫຼັງຈາກລາວກິນ ຄືກິນຢາທີ່ວ່າໝໍວາງໃຫ້. ໂດຍ ແລ້ວກະມື້ນີ້ກະຊື້ຮາກໄມ້ຮາກຕອກໃຫ້ລາວແດ່. ໂດຍ ຟັງເບິ່ງອາການອີກພີ່ນ້ອງເອີຍ. ພຸ້ນແຫຼະ ບາດນີ້ກະອີກວັນພະຫັດພຸ້ນແຫຼະ ຊິໄດ້ມາຢ້ຽມລາວໃໝ່ອີກເນາະ. ໂດຍ ວັນພະຫັດບໍ່ມື້ນີ້ເນາະ? ແມ່ນ. ໂອ້ ດົນແລ້ວບາດນີ້ເນາະ ວັນຄານພຸ້ນແຫຼະພີ່ນ້ອງ. ວັນຄານ ຫຼາຍເຕີບແລ້ວ. ເດີ ວັນນີ້ວັນພະຫັດ ວັນພະຫັດໜ້າພຸ້ນແຫຼະ ສຸກ ເສົາ ອາທິດນະ. ຄານພຸ້ນນະບາດນີ້. ປະມານນັ້ນ ຄານ ຄານລະຢ້ຽມໄປເລີຍ ໄປວຽກເລີຍເນາະ. ແມ່ນ ກະຊິປະມານນັ້ນ ເປັນແນວໃດກະ ພະຫັດ ສຸກ ເສົາ ອາທິດ ຈັນ ຄານ ທິດໜຶ່ງ ຫົກມື້. ນັ້ນກະວັນພະຫັດພຸ້ນແຫຼະຊິໄດ້ມາອີກ ເນາະ. ອາທິດລະເທື່ອພີ່ນ້ອງເອີຍ ເພາະວ່າເຮົາກະວຽກງານ. ແມ່ນ. ເນາະ ເຫັນເພິ່ນດີຂຶ້ນໄປຊີ້ກະດີໃຈ ທາງບ່າວຈັນກະໄດ້ເນາະ ພີ່ນ້ອງເອີຍເນາະ. ເຫັນຕູ້ພໍ່ເພິ່ນໜ້າຕາສົດໃສຂຶ້ນແດ່ກະດີໃຈ. ກີ້ ໂອ້ ເນາະ ຈັກເປັນຫ່ວງລາວ. ໂດຍ ຈັກຊິເຮັດແນວໃດ. ເອົາ ລໍຖ້າກ່ອນຈັກໜ້ອຍເນາະ. ໂອເຄ ພີ່ນ້ອງເອີຍ ພຸ້ນແຫຼະເນາະ ຈັກໜ້ອຍເພິ່ນຍັງທຳປ້ຳອີ່ຫຍັງກັນຢູ່ ນຳດົງນຳດ່ານຢູ່ບໍ່ ພີ່ນ້ອງເອີຍ. ໂດຍ ຕິດຕາມເບິ່ງເນາະ. ໂດຍ ໄປພີ່ນ້ອງເອີຍ ເຮີ້ຍ ເອົາຍາສົ່ງມາອີກແລ້ວ. ຖາມແລ້ວບໍ່ພີ່ນ້ອງ? ໃຊ່ ເຜົາໃຫ້ກະປາລົງປອດ. ປະສານງານແລ້ວ ມາປະຮັບກັນຢູ່ໝ່ອງເກົ່າເຈົ້າຫັ້ນແຫຼະ ໝ່ອງເກົ່າກັບສາມອ້າຍເຈົ້ານະ. ໂດຍ ດຽວຊິແຊັດບອກເດີເນາະ ຕອນນີ້ກະກຳລັງຊິເຂົ້າປ້ຳນະເຈົ້າ. ສົງໄສກຳລັງຊິໄປນະນີ້ ພົງມະເທບກະໄດ້ ເພາະວ່ານັດ ເອົາຕຽງນັດກັບພົງມະເທບ 10 ໂມງເຄິ່ງເນາະ. ແລ້ວວິວໆໄປນີ້. ໂອ້ ລາວກຳລັງຂ້າມໄປຈັກເນາະ. ເອົາ ພີ່ນ້ອງເອີຍ ມາລະມາລໍຕ້ອນຮັບໝູ່ເພື່ອນເພິ່ນ ພີ່ນ້ອງ ທີມງານເນາະ. ໄປພາລະກິດຄັ້ງນີ້ກະ ໂອ້ ລຸລ່ວງ ຖືວ່າຮອດຈອດປອດໄພເນາະ. ໂດຍ ກັບອ້າຍໃຈດີເຮົາ ໜຸ່ມໃຈດີຈາກຝັ່ງໄທ ພີ່ນ້ອງເອີຍ ອ້າຍດຳເນາະ ດຳແຕ່ກາຍ ລາວວ່າໃຈສະອາດ ພີ່ນ້ອງເອີຍເນາະ. ມີແຕ່ FC ຫຼາຍຄູ່ຫຼາຍຄົນວ່າ ໂອ້ຍ ຝາກເບິ່ງລາວນີ້ເດີເນາະ ຕ້ອນຮັບລາວແດ່ວ່າຊັ້ນ. ໂອ້ ລາວພັດຈັ່ງນ້ອງກົກຂາບເນາະ. ລາວບັດຈອງຕົ້ນໄມ້ພໍ່ແຂກລາວວ່າ ບໍ່ໄດ້ຢ້ານຫຍັງຈັກນີ້ ລາວຢ້ານແຕ່ກອງດອນລາວວ່າ ກອງດອນ. ລາວວ່າ ເຮັດຈັ່ງໃດກໍໄດ້ ຂໍໃຫ້ເປັນແບັກຫຼັງໃຫ້ແດ່ລາວວ່າ. ບໍ່ໃຫ້ກອງດອນມາໃກ້ແລ້ວພໍລາວວ່າ. ຮັບຮອງ ຮັບຮອງເນາະ ມາກັບພວກເຮົາບໍ່ຍາກຫຍັງເລີຍ. ໂດຍ ກອງດອນນີ້ກໍເປັນສະເໝືອນກັບອັນພໍ່ແມ່ຂອງເຮົານີ້ແຫຼະໃນບ້ານ ເຮົາສາມາດອັນໂອ້ລົມນຳເພິ່ນໄດ້ຢູ່ ເພາະວ່າທາງນາຍບ້ານ ເພາະວ່າທາງຄະນະ ປກສ ປກຊ ທາງບ້ານເພິ່ນນະ ກໍຮູ້ລຶ້ງເຄີຍເພິ່ນດີຢູ່. ໂດຍ ບໍ່ຍາກດອກ ເພິ່ນກໍໄດ້ ພີ່ນ້ອງເອີຍ ມາວຽກມາງານແບບນີ້ເພິ່ນກໍຕ້ອນຮັບດີຢູ່ດອກເນາະ. ແມ່ນ. ຈັກແລ້ວໄປທາງອື່ນທາງໄກພີ່ນ້ອງ ສະເພາະບ້ານເຮົາ ເຮົາຮັບປະກັນໄດ້ຢູ່ ຮັບປະກັນຢູ່ ພີ່ນ້ອງເອີຍເນາະ. ມາວຽກມາງານມາສົ່ງນີ້ແຫຼະ ມາອະທິເນາະ ຂອງພີ່ຊາຍບ່າວບຸນ ເພິ່ນກໍເຂົ້າໃຈຢູ່ດອກ ມາວຽກມາງານເນາະ. ມາກະຄືພີ່ດຳບອກວ່າປະມານສອງມື້ເນາະ ມື້ນີ້ ແລະມື້ອື່ນເນາະ. ໂອ້ ຄັກແລ້ວຊະພີ່ນ້ອງ ພໍດີແລ້ວ ມື້ອື່ນພາລາວບຸກລຸຍງົມປາຄໍ່ໃຫຍ່ຢູ່ນຳ ກ່ອນກັບບໍ່? ອັນນັ້ນຢູ່ນຳໄຮ່ນາ. ເປັ່ງນ້ຳບໍ່ຕົກພີ່ນ້ອງເອີຍ ປີນີ້ ນ້ຳລຸຍນ້ຳກ່ຽວເຂົ້າເພິ່ນນະ. ໂອ້ ໂຊກດີຂະໜາດຄົນເນາະ. ເອົາ ລໍຖ້າກ່ອນແປັບໜຶ່ງພີ່ນ້ອງ. ພີ່ນ້ອງ ໂທຫາລຸງໜວດກ່ອນ ເພິ່ນຕຽມການລໍຖ້າແລ້ວບໍ່ເນາະ. ອຸ້ຍ ຕົກໃຈເບິດ. ສະບາຍດີລຸງໜວດ. ກຳລັງຕື່ນນອນບໍ່ນີ້ ຫຼືຈັ່ງໃດນີ້? ອາດຈະອອກມາ. ຢູ່ໃສນີ້? ຢູ່ເຮືອນ ອອກມາແຕ່ປາສາດ. ອໍ ວ່າເປັນຕາຢ້ານ ອອກມາແຕ່ປາສາດ. ໂດຍ ສະບາຍດີເດີ ສະບາຍດີລຸງໜວດ ສະບາຍດີ. ຂ້ອຍກຳລັງນີ້ແຫຼະ ມາຕັ້ງລຳລໍຖ້າທັງໄອ້ທີມງານ ທັງໄອ້ກະດູກອ້າຍເຈົ້າແຫຼະ ກຳລັງ ເພິ່ນຢູ່ມຸກດາຫານຢູ່ຕອນນີ້. ອໍ ກຳລັງຕິດຕາມຂະບວນກັບບ້ານຫັ້ນແຫຼະ. ກະອັນວ່າໂທໄປຫວ່າງໜຶ່ງນີ້ ເພິ່ນວ່າກຳລັງຊິຂາດນີ້ແຫຼະ. ແມ່ນໆ ກຳລັງ ກຳລັງລໍຖ້າ ປະມານທ່ຽງນະ. ສູດທ່ຽງ. ໂດຍ ຮຽບຮ້ອຍ ນີ້ແຫຼະ ຢູ່ໜ້າດ່ານນີ້ແຫຼະ. ອໍ ໜ້າດ່ານມິດຕະພາບໄທລາວນີ້ແຫຼະ. ອໍ ຮຽບຮ້ອຍເບິດແລ້ວ ບ່ອນໄວ້ທາງອ້າຍຊາຍ. ແມ່ນ ຮຽບຮ້ອຍແລ້ວ ອ້າຍບຸນ. ຮຽບຮ້ອຍທຸກຢ່າງ ມີແຕ່ອັນວ່າທາງທີມງານມາຮອດ ຫຼືວ່າກະດູກ ອັນວ່າ ຫຼືວ່າທີ່ມາຮອດກະແມ່ນນິມົນພະ ອອກໄປປ່າຊ້າເລີຍ ກະຄືໝ່ອງນັ້ນນະ ກະຄືຈົບເລີຍນະ. ທຳພິທີຢູ່ຫັ້ນເນາະ. ແມ່ນ. ທຳພິທີຢູ່ຫັ້ນກໍປະມານ ທຳພິທີປີຕອງ ໄລ່ໄປ 30 ນາທີເນາະ ປະມານຊົ່ວໂມງໜຶ່ງ ພີ່ນ້ອງເອີຍ ຢູ່ຫັ້ນກະ ແມ່ນ ປ່າຊ້າ ນ້ຳໃນຫັ້ນແຫຼະ ຕຽມໄວ້ເນາະ. ແມ່ນ. ນ້ຳໃນ ນ້ຳແພັກ ນ້ຳຫຍັງຫັ້ນແຫຼະ ເພື່ອຕ້ອນຮັບຜູ້ຄົນ ຍາດຕິພີ່ນ້ອງໄປ ພໍໄດ້ເພິ່ນມີຢູ່ມີກິນເນາະ. ໂດຍ ແຕ່ວ່າສິ່ງທີ່ເອີ້ນຫຍັງ ໄດ້ກິນໄດ້ຢາກທີ່ຕ້ອນຮັບກະອາດຊິບໍ່ພຽງພໍເທົ່າໃດແຫຼະ. ສ່ຳໃດສ່ຳໜຶ່ງຫັ້ນແຫຼະເນາະ ຢູ່ ກະ ເວົ້າງ່າຍ ເຮັດສ່ຳທີ່ເຮົາມີ ແມ່ນ ພໍເຮັດໄດ້. ໂດຍ ໂດຍ ແມ່ນລະ. ມັນເຮັດໄດ້ ແຕ່ມັນເປັນໄປໄດ້ເນາະ. ໂດຍ ແນວມັນແຫຼະ ຕຽມພ້ອມເນາະ ເຮືອນຊານເພິ່ນຊື້ຮຽບຮ້ອຍເນາະ. ແລ້ວຮຽບຮ້ອຍເລີຍເດ້. ທາງໜວດຈັດການ ມີແຕ່ວ່າ ຖ້າກະດູກອອກໄປແລ້ວ ມາຮອດກະແມ່ນອອກໄປ ແລ້ວກະນິມົນພະຂຶ້ນອອກໄປກະແມ່ນຄືເຮັດທຳພິທີປີຕອງຫຍັງກະແລ້ວ ແລ້ວກະຈົບ ກັບເຂົ້າມາເຮືອນກະສູດບຸນຄຸນ ແລ້ວກະຄືແລ້ວເລີຍ. ໂດຍ. ກະຖືວ່າບໍ່ມີຫຍັງແຫຼະ ມີແຕ່ວ່າຍາດຕິພີ່ນ້ອງໃຜມີວຽກມີງານກະທຳໜ້າທີ່ຂອງໃຜມັນ. ໂດຍ ນັ້ນແຫຼະ ກໍເລີຍວ່າໂທເຊັກລຸງໜວດກ່ອນ ເພິ່ນຕຽມພ້ອມແລ້ວບໍ່ ວ່າຊັ້ນນະ. ພ້ອມຮຽບຮ້ອຍແລ້ວ. ກໍເລີຍແລ່ນມາລໍຖ້ານຳຂະບວນກັບບ້ານ. ຂ້ອຍກໍຫາຈະອອກມາເມື່ອກີ້ນີ້ເດ້. ເຫື່ອແຕກເຫື່ອແຕນເນາະ ຮ້ອນເນາະ. ເຮັດແລ້ວແລ້ວກໍອອກມາເລີຍ ແລ້ວແລ້ວກໍອອກມາ ແລ້ວກໍມານັ່ງຢູ່ນີ້ແຫຼະ. ນັ່ງຖ້າຢູ່ເຮືອນກ່ອນເນາະ. ແມ່ນ ໄປຈັກຄົນເຈົ້ານະ? ມານຳນີ້ແຫຼະ ທັງລຸງຈັນແດ່ ແລ້ວກໍລຸງຫອມ. ສະບາຍດີລຸງໜວດ. ໂດຍ ສະບາຍດີ ໂດຍ ໂດຍ. ພໍດີມາຢ້ຽມອັນນັ້ນ ຢ້ຽມຕູ້ພໍ່ເລີຍ ກໍເລີຍມາລໍຮັບທັງໄອ້ທີມງານເລີຍຫັ້ນນະ ທັງພີ່ດຳ ທັງພີ່ດຳພູທອນ ທັງອາທິອ້າຍເຈົ້າແດ່ນະ ນຳເມືອນຳກັນ. ແລະ ກຳລັງຊິຂັບໄປໜ້າດ່ານນີ້ແຫຼະ ນີ້ກໍໄດ້ ຄົງຊິຂ້າມມາແລ້ວຕາມເບິ່ງເນາະ ກຳລັງ ຂ້ອຍໂທບາງໜຶ່ງນີ້ ເພິ່ນວ່າກຳລັງກຽມການຢູ່ເພິ່ນວ່າ. ລົດກູ້ໄພຮອດແລ້ວເນາະ. ກະຊິແມ່ນແຫຼະ ເພາະວ່າທາງບ່າວຍາວ່າກຽມການຊິຂ້າມແລ້ວ ແຕ່ກະທີນີ້ກໍເລີຍ ເພິ່ນເລີຍບອກວ່າ ບອກເວລາວ່າໜ້າຊິປະມານທ່ຽງຮອດເຮືອນ ຮອດບ້ານ ຮອດປ່າຊ້ານີ້ແຫຼະ ປະມານນີ້. ແມ່ນແຫຼະ ຕອນນີ້ກໍ 11 ໂມງ 20 ແລ້ວ. ແມ່ນ ແຕ່ບໍ່ຮູ້ວ່າຊິທ່ຽງຈັກໂມງແຫຼະ ທ່ຽງຈັກນາທີແຫຼະ. ໂດຍ ແມ່ນແຫຼະ. ກະຊິຂຶ້ນມາຈາກສະຫວັນອາດຊິໄວຢູ່ ແຕ່ວ່າມັນຊິມາຊ້າທາງບ້ານເຮົານີ້ແຫຼະ. ແມ່ນ ຄ່ອຍຕູດເຂົ້າໄປແລ້ວພີ່ນ້ອງເອີຍ. ຄ່ອຍຕູດຄ່ອຍຄານເຂົ້າ ມັນທາງຍາກແດ່ໜ້ອຍໜຶ່ງ ບໍ່ແມ່ນນ້ອຍ ຫຼາຍເຕີບຢູ່ພີ່ນ້ອງເອີຍ. ບໍ່ໄດ້ອອກໄປທາງໃດເລີຍເຈົ້າກໍເນາະ? ຮະ ຍັງນະ. ກະຍັງຊິມີທາງໄປຢູ່ດອກ. ແຕ່ວ່າແລ້ວຈາກພາລະກິດນີ້ກ່ອນ ທີ່ວຽກໃນເຮືອນໃນຊານເຮົາກ່ອນ. ໂດຍ ໂດຍ ເອົາ ສູ້ໆເນາະ ລຸງໜວດກໍເນາະ. ໂດຍ ໂດຍ ໂດຍ. ແລ້ວຈັ່ງພໍ້ກັນຢູ່ບ້ານ. ຍັງຢູ່ ຍັງບໍ່ໄດ້ກິນເຂົ້າຢູ່ນີ້. ລະຊິເມືອຫາກິນຢູ່ນຳເຈົ້າພຸ້ນລະ. ເມືອຫາຕູດນຳເຈົ້າພຸ້ນແຫຼະ ຫາຂາເກັດຂາໄກ່ຖ້າເດີ. ມີແຕ່ແຈ່ວພິກແລ້ວລູກຂ້ອຍ. ເອົາແຈ່ວພິກກະຈ້ຳເອົາ ຄາວນີ້ມີປາແດກ. ຈ້ຳແລ້ວເດີຈ້ະ. ບໍ່ກິນກໍບໍ່ເຂົ້າໄປກິນນະ. ເອົາ ເອົາຕາມນັ້ນແຫຼະລຸງໜວດເດີ. ໂດຍ ດຽວຈັ່ງພໍ້ກັນ ໂດຍ ພໍ້ກັນຢູ່ບ້ານພຸ້ນແຫຼະ ແລ້ວຈັ່ງວ່າກັນເນາະ. ຫາຕຽມພິກປາແດກແປ້ງນົວໄວ້ເດີ. ລໍຖ້າ ລໍຖ້າແປັບໜຶ່ງເນາະ. ໂດຍ ໄປ ພວກເຮົາກໍເຄື່ອນຂະບວນ ເຄື່ອນລົດເຂົ້າໄປແອບໆຢູ່ຂ້າງອັນພຸ້ນແຫຼະ ພີ່ນ້ອງເອີຍ ບາດນີ້ ເນາະ ນານໆ ຄືຊິມາແລ້ວແຫຼະບາດນີ້. ໂອເຄເດີລຸງໜວດເດີ ສະບາຍດີ ພໍ້ກັນຢູ່ບ້ານເດີ. ໂດຍ ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໂດຍ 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 ໂດຍ. ກໍຕຽມການພ້ອມໝົດແລ້ວວ່າຊັ້ນ. ແມ່ນ ເນາະ ທາງປົງທາງປ່າຫາກໍອອກມາແຕ່ປ່າຊ້າເນາະ ກໍຄືໄດ້ໄຄຍ່ອຍຢູ່ລາວກໍໄດ້ພີ່ນ້ອງເອີຍເນາະ. ເປັນອີຫຍັງເພິ່ນເອີ້ນ ເຮືອນຜູ້ຕາຍເນາະ ເຮືອນເສົາດຽວ. ແມ່ນ ເຮືອນ ກໍເຫັນຫຼາຍນັ້ນຢູ່ ເພິ່ນຈອດຢູ່. ນະ ເຮົາກໍວົນໄປວົນມາຢູ່ນີ້ແລ້ວ. ເພິ່ນບໍ່ໃຫ້ຈອດ ກໍເຮົາກໍວຽນມາວຽນໄປຢູ່ນີ້. ທາງເຂົ້າທາງພຸ້ນເນາະ ອອກທາງພີ້. ອັນນີ້ທາງໄປຄົວ ຄືຂາມຸກ ທາງອອກທາງນີ້ ເຂົ້າທາງພຸ້ນ. ປາກລົດນີ້ເຮົາກ່ຽວບໍ່ໄດ້ເນາະ ກ່ຽວນີ້ ນີ້. ຕອນນີ້ພີ່ນ້ອງເນາະ ນະຕອນນີ້ທາງພວກເຮົາກຳລັງລ່ຳລໍທາງທີມງານເນາະ ທາງບ່າວຍາວ ບ່າວບຸນວັນປ່າ ບ່າວຕຽງເພິ່ນ ພີ່ນ້ອງເອີຍເນາະ ກັບອ້າຍພີ່ໃຈດີຈາກຝັ່ງໄທເນາະ ພີ່ດຳ ເພິ່ນໄດ້ມາສົ່ງ ແລ້ວກະຊິຂໍອາສາມາເບິ່ງມາຊົມບ້ານເຮົາເລີຍ ວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ ຍິນດີຕ້ອນຮັບເດີ ພີ່ນ້ອງເອີຍເນາະ. ບໍ່ວ່າແຂກໃກ້ໄທເໜືອ ຢາກມາຢ້ຽມມາຢາມ ຢາກມາຫຼິ້ນມາແອ່ນນຳເຮົາກະຍິນດີເນາະ. ຖ້າການຕ້ອນຮັບຂອງພວກເຮົາບໍ່ດີພໍສົມຄວນກະຂໍໂທດຂໍອະໄພເນາະ ທຳທີ່ມີແລ້ວເຮົາກະໄດ້ ພີ່ນ້ອງເອີຍເນາະ. ນີ້ນະ ຖ້າຢູ່ນີ້ແຫຼະນີ້ ພີ່ນ້ອງເອີຍ. ເພິ່ນມາເພິ່ນກະຊິຈອດຢູ່ແຖວນີ້ກ່ອນ ເປີດໄຟປິດໄວ້ກ່ອນ ລໍແປັບໜຶ່ງ. ນ້ອງເມກກັບນ້ອງອັນນິວເພິ່ນ ພີ່ນ້ອງເອີຍ ເພິ່ນກະມາຕັ້ງກາດລໍຮັບຄືກັນ ທາງນີ້ກະໄດ້. ສອງໜຸ່ມ ເນາະ ສອງໜຸ່ມຊຸ່ມໃຈ ສອງໜຸ່ມຊຸ່ມໃຈ. ໂອ້ ສະບາຍດີນ້ອງເມກ ສະບາຍດີນ້ອງນິວ. ສະບາຍດີເດີ. ເປັນໃດ ຕິດຕໍ່ເພິ່ນກຳລັງຂ້າມມາບໍ່? ໂດຍ ແມ່ນ. ນີ້ແຫຼະ ກຳລັງຂ້າມມາ ກຳລັງລໍຮັບທີມງານເນາະ. ໂດຍ. ມາຮອດແຕ່ດົນແລ້ວບໍ່? ດົນເຕີບແລ້ວ. ຈະມາກໍມາລົດເຈົ້າບໍ່? ແມ່ນ. ໃຊ້ຈອດໃຊ້ ຈອດຢູ່ຫັ້ນ ຈອດໄດ້ດົນຢູ່ ຈອດນີ້ຂໍແປັບດຽວແລ້ວ. ຈັກໜ່ອຍ ໄດ້ຢູ່ ເຂົ້າມາໃນ ໄດ້ຢູ່. ເດ້ ມັນອັນນີ້ ພາບສີຂາວ. ອ່ະ ໂອເຄ ພີ່ນ້ອງເອີຍເນາະ ກະທີມງານກຳລັງເຕີມພະລັງຢູ່ເນາະ ຢູ່ຈິຟຟີເນາະ ຫຼືວ່າຢູ່ປ້ຳ ປຕທ ມຸກດາຫານ ພີ່ນ້ອງເອີຍ. ໃຈບຸນກະຢາກຂ້າມໄປຢູ່ເນາະ ຢາກຂັບລົດຂອງບຸນເອງຂ້າມໄປຢູ່ເນາະ ແຕ່ວ່າທາງລຸງເພິ່ນເນາະ ກະຍັງບໍ່ມີພາສປອດເນາະ ກະເລີຍບໍ່ໄດ້ຂ້າມໄປ ພີ່ນ້ອງເອີຍ. ເອົາໄວ້ພຸ້ນແຫຼະເນາະ ຮອບໜ້າ ບາງເທື່ອຊິໄດ້ມາສົ່ງໃຫ້ພີ່ດຳພູທອນເນາະ ກະຊິໄດ້ຂັບລົດນີ້ແຫຼະ ລອງຂ້າມໄປເບິ່ງຄັ້ງແລກ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດເນາະ. ເພາະວ່າບຸນກະມີພາສປອດຢູ່ເນາະ ແລະລົດກະຕັ້ງສິດກະຮຽບຮ້ອຍແລ້ວ ພີ່ນ້ອງເອີຍ ນີ້ເນາະ ປຶ້ມເຫຼືອງຮຽບຮ້ອຍ. ອັນນັ້ນແສນບໍ່ມີບັນຫາຫຍັງເນາະ ເອກະສານຫຍັງທຸກຢ່າງບຸນກະຄົບເບິດແລ້ວເນາະ. ກະຢາກລອງຂ້າມໄປເບິ່ງ ໃນໃຈກະຢາກຂ້າມໄປຮັບພີ່ດຳພູທອນພຸ້ນແຫຼະເນາະ ແຕ່ວ່າທາງບ່າວຕຽງກະຍັງຊິຂ້າມມາຢູ່ເນາະ ມາລົດທາງບ່າວຕຽງກະໄດ້ເນາະ. ເພາະວ່າທາງພີ່ດຳກະ ໂອ້ ຢາກນັ່ງລົດບ່າວບຸນ ເອົາໄວ້ມາຮອດບ້ານກ່ອນເດີອ້າຍເດີ ດຽວຊິໄດ້ນັ່ງຢູ່ດອກລົດກະໄດ້ ພີ່ນ້ອງເອີຍເນາະ. ເອົາ ມີແຕ່ລໍຖ້າທາງທີມງານກ່ອນເນາະ ຕອນນີ້ກຳລັງເຕີມພະລັງຢູ່ເນາະ ທາງບ່າວຕຽງເນາະ ທາງພີ່ດຳເນາະ ໜ່ວຍກູ້ໄພພົງເທບເຮົາກະຮອດຮຽບຮ້ອຍແລ້ວເນາະ ມີແຕ່ລໍຖ້າກິນເຂົ້າກິນນ້ຳ ຫຼືວ່າຈັ່ງໃດຈັ່ງເດີນທາງກັບມາເນາະ. ດຽວຈັ່ງລໍຕິດຕາມຮັບຊົມຄລິບໜ້າ ພີ່ນ້ອງເນາະ. ຄລິບນີ້ກະມັນຍືດຍາວ ດຽວຈຶ່ງຊິຕໍ່ກັນ EP ໜ້າເດີພີ່ນ້ອງເດີ. EP ນີ້ກະລໍຮັບເນາະ ອັດຖິຂອງພີ່ຊາຍບ່າວບຸນວັນປ່າ ບ່າວຍາວ ແລ້ວກະລໍຮັບພີ່ດຳ ແລ້ວກະທາງບ່າວຕຽງທອງ. ດຽວນຳຂະບວນເມືອບ້ານນຳກັນ ຕິດຕາມກັນ ຈະເປັນຈັ່ງໃດແດ່ນັ້ນເນາະ. ສຳລັບຄລິບນີ້ ຂອບຄຸນ ຂອບຄຸນ ຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບມາຊົມເປັນກຳລັງໃຈເນາະ. ບາຍບາຍ ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງພີ່ນ້ອງເອີຍເນາະ ໄປ.